ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນ. ມື້ນີ້ອອນຈະມາອັບເດດເນາະ ເລື່ອງທີ່ວ່າໄປສົ່ງຫຼານສາວໄປເຮັດງານເນາະທຸກຄົນ. ແລ້ວບໍ່ໜ້າເຊື່ອເລີຍວ່ານາຍຈ້າງຄົນໄທເນາະ ເຂົາຈະເຮັດແບບນີ້ກັບເຮົາ. ຄືເວົ້າງ່າຍໆເລີຍ ອອນຄືໄປສົ່ງນະ ກໍບໍ່ໄດ້ຄິດອີ່ຫຍັງມາກມາຍດອກ ຂໍແຄ່ວ່າເຈົ້ານາຍແບບເປັນຄົນກັນເອງເນາະ ແລ້ວກະສາມາດອີ່ຫຍັງໄດ້ຫຼາຍໆຢ່າງ ພູດຄຸຍອີ່ຫຍັງກໍໄດ້ເນາະ. ແຕ່ເນາະ ຄືອອນເຄີຍເວົ້າເດີທຸກຄົນ ກ່ອນຫຼັງຈາກຈະມາເຮັດງານເນາະ ກໍເຄີຍຖືກເທງານຄັ້ງໜຶ່ງເນາະ ແຕ່ກະໂຊກດີທີ່ວ່າເຂົາເທງານແລ້ວ ເຂົາກໍຍັງໃຫ້ເງິນເນາະ ໃຫ້ເງິນຊ່ອຍຄ່າລົດນັ້ນເອງເນາະ ເປັນເງິນ 500 ບາດ. ຕ້ອງຂໍຂອບຄຸນນາຍຈ້າງ ເຈົ້ານາຍເນາະ ເວົ້າງ່າຍຄືຄົນໄທນັ້ນແຫຼະ ພີ່ຄົນໄທເນາະ ທີ່ເພິ່ນເທງານນັ້ນເອງເນາະ. ແຕ່ກະອອນກະບໍ່ໄດ້ຕິດໃຈອີ່ຫຍັງ ແລ້ວເພິ່ນກະເຖິງຂັ້ນຊ່ອຍເຫຼືອເຮົານັ້ນເອງເນາະທຸກຄົນ. ແລ້ວພໍອອນໄປສົ່ງງານເນາະ ພາຫຼານສາວໄປສົ່ງງານ ໄປເບິ່ງສະຖານທີ່ທຳງານພ້ອມ ເພາະວ່າການທີ່ຫາງານໃນໂລກໂຊຊຽວຕ່າງໆເນາະ ມັນກະອັນຕະລາຍເນາະທຸກຄົນ. ແລ້ວອອນກັບແຟນກະຢາກຮູ້ຢາກເຫັນຄືກັນວ່າ ບ່ອນຫຼານເຮັດງານເປັນແນວໃດແນວໃດ. ສຸດທ້າຍແລ້ວກະໄດ້ເຫັນເນາະ. ແລ້ວນາຍຈ້າງຄົນໄທຮູ້ບໍ່ທຸກຄົນ ໄປຮອດນະ ຄຸຍກັນເບັດເສັດອີ່ຫຍັງ ທີ່ແນ່ໆກໍຄືເພິ່ນເປັນຄົນອີສານເນາະທຸກຄົນ. ໂອ້ຍ ເປັນຄົນຈັງຫວັດສີສະເກດເນາະ. ໂອ້ຍ ອອນວ່າ ເພິ່ນກໍເລີຍບອກວ່າ ເວົ້າພາສາໄທບໍ່ໄດ້ກໍບໍ່ເປັນຫຍັງ ເວົ້າພາສາກາງບໍ່ໄດ້ເນາະ ກໍເວົ້າພາສາອີສານກໍໄດ້ ພີ່ກໍຟັງຮູ້ເລື່ອງນະ. ເພິ່ນກໍແທນຕົວເອງວ່າ ເອື້ອຍຫຍັງປະມານນີ້ ເພິ່ນຄືບໍ່ຖືໂຕເລີຍທຸກຄົນ. ເພິ່ນບອກ ມີຫຍັງກໍຖາມເອື້ອຍໄດ້ ເພິ່ນວ່າ. ອອນກໍເລີຍບອກຫຼານໄປເນາະວ່າ ແບບ ເພາະວ່າຢູ່ທີ່ນີ້ເນາະທຸກຄົນ ຢູ່ທີ່ໄທນີ້ ຄັນເວົ້າເປັນພາສາກາງກະລົງທ້າຍດ້ວຍຄ່ະ ຄ່ະເນາະ ຖ້າເປັນເວົ້າພາສາອີສານກະລົງທ້າຍດ້ວຍຈ້າເນາະ. ແຕ່ວ່າອອນກໍເລີຍສອນຫຼານວ່າ ຄັນເວົ້າພາສາອີສານໃຫ້ລົງທ້າຍດ້ວຍຄຳວ່າຈ້າ ອໍ ອັນນີ້ເຮັດໄດ້ບໍ່ຈ້າ ອີ່ຫຍັງປະມານນີ້. ແລ້ວຖ້າລົງທ້າຍດ້ວຍອັນນັ້ນກະ ອັນນີ້ທຳໄດ້ໄໝຄະ ຮັບອະໄລໄໝຄະ ອີ່ຫຍັງປະມານນີ້. ອອນກະສອນໄປຫຼາຍເຕີບນັ້ນແຫຼະທຸກຄົນເນາະ ສອນໄປຫຼາຍເຕີບແລ້ວ ແລ້ວຖາມຫັ້ນຖາມນີ້ ເລື່ອງການງອງການງານອີ່ຫຍັງເນາະ. ແລ້ວອີກຢ່າງນະທຸກຄົນ ຄືທົດລອງງານເນາະ ເງິນເດືອນ 9,000 ຢູ່ຟຣີ ກິນຟຣີ ຫາໃນໃສຍາກເລີຍ. ແລ້ວເພິ່ນບອກວ່າ ໃນຮ້ານເພິ່ນນະ ກໍຈະມີໄຂ່ເນາະ ກໍຈະມີກັບເຂົ້າ ພວກໄຂ່ ພວກອີ່ຫຍັງຫຼາຍໆເນາະ ແຕ່ວ່າພີ່ກໍຈະໃຫ້ວັນລະ 70 ບາດເນາະ ແລ້ວແຕ່ວ່າຈະໄປກິນອີ່ຫຍັງ ແຕ່ເພິ່ນຈະມີໃຫ້ ເພິ່ນຈະມີໄຂ່ເນາະ ແລ້ວກໍມີອີ່ຫຍັງ ມີນ້ຳພິກເນາະໃຫ້ກິນ. ແຕ່ຖ້າແບບບໍ່ຢາກກິນກໍບໍ່ເປັນຫຍັງ ກໍໄປຊື້ຢ່າງອື່ນກິນໄດ້ ເພາະວ່າເພິ່ນໃຫ້ວັນລະ 70 ບາດ. ອັນນີ້ຄືແລ້ວແຕ່ເຈົ້າຊິເອົາໄປຊື້ກັບເຂົ້າ ຫຼືເຈົ້າຊິເກັບໄວ້ກໍແລ້ວແຕ່ຂອງເຈົ້າຫັ້ນນະ. ລາວບອກວ່າ ອອນວ່າ ເພິ່ນໃຈດີອີ່ຫຼີເນາະ ນາຍຈ້າງເພິ່ນໃຈດີອີ່ຫຼີ. ແລ້ວເພິ່ນຍັງອີກບອກ ເພິ່ນຍັງ ກ່ອນອອນຊິມາກັບແຟນ ເພິ່ນຍັງຈົກເງິນໃຫ້ອີກ 200 ບາດ. ອອນບອກປະຕິເສດເລີຍວ່າ ໂອ້ ແບບບໍ່ເອົານຳເອື້ອຍເພິ່ນເນາະ ເພາະວ່າເພິ່ນຮັບເຂົ້າທຳງານ ກໍຖືວ່າໂຊກດີຂອງພວກອອນແລ້ວທີ່ຫາໄດ້ເນາະ ແບບວ່າເພິ່ນກໍໃຈດີເນາະທຸກຄົນ ແບບຈົກເງິນໃຫ້ 200 ບາດນະ. ອອນນະບໍ່ເອົາເນາະ ປະຕິເສດບໍ່ເອົາ ເພາະວ່າເພິ່ນໃຫ້ຄ່າລົດມາແລ້ວທຸກຄົນ. ແຕ່ອອນນະເປັນຄົນທີ່ແບບວ່າເກງໃຈຄົນອື່ນເນາະ ແລ້ວກະເຮັດ ແລ້ວອີກຢ່າງເພິ່ນຮັບຫຼານເຂົ້າທຳງານ ກໍຖືວ່າເພິ່ນໃຫ້ໂອກາດ ເພິ່ນໃຫ້ໂອກາດພວກເຮົາແລ້ວເນາະ ພວກອອນກັບແຟນກໍເລີຍບໍ່ຮັບເນາະ ປະຕິເສດໄປ ແລ້ວກະຍົກມືຂອບຄຸນເພິ່ນວ່າ ບໍ່ເປັນຫຍັງເອື້ອຍເນາະ ແບບວ່າກະເຂົ້າໃຈເອື້ອຍເນາະ ເອື້ອຍເພິ່ນກະເວົ້າເລີຍວ່າ ເພິ່ນກະບໍ່ໄດ້ລວຍອີ່ຫຍັງມາກມາຍ ເພິ່ນວ່າ ແຕ່ກະເຂົ້າໃຈຄົນມາຫາງານຫາການທຳມາຈາກບ້ານນອກບ້ານນາ ເພິ່ນວ່າເນາະ. ເພິ່ນວ່າ ອອນນະຊຶ້ງນ້ຳໃຈອີ່ຫຼີເນາະ ທີ່ເພິ່ນໃຈດີ ແລ້ວເຂົ້າງານຕີ 5 ເລີກ 2 ທຸ່ມ ເພິ່ນວ່າເນາະ. ເປັນງານຂາຍ ທີ່ໄດ້ກໍຄືເປັນງານຂາຍກັບເຂົ້າເນາະທຸກຄົນ ບໍ່ແມ່ນຂາຍກັບເຂົ້າ ຂາຍເຂົ້າໜຶ້ງເນາະ ເຂົ້າສວຍ ເຂົ້າໜຽວ ອີ່ຫຍັງປະມານນີ້ ແລ້ວກະມີໄຂ່ ແລ້ວກໍມີນ້ຳພິກຂາຍພ້ອມເນາະ. ອອນກໍເລີຍໃຫ້ຫຼານໄປເຮັດ ກະເຫັນວ່າ ຂ້ອຍຢູ່ໄດ້ ອີ່ຫຍັງປະມານນີ້ ອອນກະຖາມຫຼານເລື້ອຍໆເນາະວ່າຢູ່ໄດ້ ຢູ່ໄດ້ຢູ່ ໂອເຄ ພໍຢູ່ ອອນວ່າສ່ຳນີ້ກໍດີໃຈເນາະ ທີ່ຫຼານໆຢູ່ໄດ້ເນາະ ແລ້ວກໍມີຫຼານອີກຄົນນຳທຸກຄົນ ມີຫຼານອີກຄົນນຳ ອັນນັ້ນ ຜູ້ຫຼານຜູ້ນັ້ນນະ ຄ້າຍໆວ່າ ແບບແມ່ຂອງເພິ່ນທັງສອງອະເປັນເອື້ອຍນ້ອງກັນເນາະ ຜູ້ຫຼານມາກ່ອນນະເປັນນ້ອງ ຜູ້ມານຳຫຼັງ ຜູ້ ຜູ້ມາລ່າສຸດນີ້ກໍຄືເປັນເອື້ອຍເນາະ ເພິ່ນນະ ຄືຢ່າງໜຶ່ງເນາະ ໝູ່ເຮົາຜູ້ໃດມາກ່ອນນະ ແລ້ວຄົນມານຳຫຼັງນະ ຈະບໍ່ມີເສື້ອຜ້າໃສ່ແມ່ນບໍ່ທຸກຄົນ? ຈະບໍ່ມີເສື້ອຜ້າໃສ່ ສ່ວນມາກນະ ຈະແບບແບ່ງໃຫ້ກັນເນາະ. ອອນເອງກະ ຫຼາຍໆຄົນທີ່ມາ ອອນກະແບ່ງຈົນແບບເມືອບ້ານກະເອົາເສື້ອຜ້າເມືອບັກຫຼາຍ ເອົາໄວ້ແຄ່ຊ່ຳໃສ່ ກະເລີຍບໍ່ໄດ້ມີໃຫ້ຫຼານເນາະທຸກຄົນ ບໍ່ໄດ້ມີໃຫ້ຫຼານ ກະເລີຍບອກຫຼານອີກຄົນທີ່ເພິ່ນມາກ່ອນ ບອກວ່າ ເອົາເສື້ອຜ້າໄວ້ໃຫ້ຫຼານແດ່ເດີ ກະເລີຍເອົາໄວ້ປະມານ ຖົງໜຶ່ງນີ້ແຫຼະ ດຽວອອນຈະຂຶ້ນໃຫ້ເບິ່ງເນາະທຸກຄົນ ຖົງໜຶ່ງເນາະ ຖົງໜຶ່ງເສື້ອຜ້າຫຼາຍເຕີບ ບອກວ່າ ໃຫ້ແບ່ງກັນໃສ່. ນີ້ແຫຼະ ພວກເຮົາແຮງງານລາວເນາະ ຜູ້ໃດທີ່ມາກ່ອນ ຫຼືມາຫຍັງກະຊ່ອຍເຫຼືອແບ່ງປັນກັນໄປ ເພາະວ່າເປັນພີ່ນ້ອງກັນຫັ້ນນະເນາະ ເປັນພີ່ນ້ອງກັນກະຕ້ອງມີຫຍັງກະປຶກສາຫາລືກັນ ມີຫຍັງກະຊ່ອຍເຫຼືອກັນເນາະ ບໍ່ວ່າເປັນສິ່ງທີ່ດີຫັ້ນນະທຸກຄົນ ເປັນສິ່ງທີ່ດີ ແລ້ວກໍຕ້ອງຂໍຂອບຄຸນເນາະ ນາຍຈ້າງຄົນໄທ ເຈົ້ານາຍຄົນໄທ ແລ້ວກໍຂອບຄຸນປະເທດໄທເດີເຈົ້າ ທີ່ມອບໂອກາດແບບນີ້ໃຫ້ພວກເຮົາເນາະ. ພວກເຮົາກະຈະແບບຂະຫຍັນ ຊື່ສັດ ອົດທົນກັບງານທີ່ໄດ້ເຮັດ ແລ້ວກໍຈະຕັ້ງອົກຕັ້ງໃຈເນາະ ເຮັດງານ ເຮັດໜ້າທີ່ທີ່ຄົນໄທໄວ້ວາງໃຈ ແລ້ວເພິ່ນໄດ້ຮັບຫຼານໆທັງສອງເຂົ້າເຮັດງານນັ້ນເອງເນາະ. ກໍຕ້ອງຂໍຂອບຄຸນຫຼາຍໆເດີເຈົ້າ ກໍຕ້ອງລໍຕິດຕາມກັນຕໍ່ໄປເນາະທຸກຄົນ. ອອນເອງກະພະຍາຍາມໃຫ້ຄຳປຶກສາເນາະ ຂອງຫຼານໆ ເພາະອອນກັບແຟນກະມາຢູ່ກ່ອນຢູ່ແລ້ວເນາະ ກະໃຫ້ຄຳອີ່ຫຍັງທີ່ມັນບໍ່ເໝາະສົມ ອີ່ຫຍັງທີ່ບໍ່ຄວນເວົ້າ ອີ່ຫຍັງທີ່ແບບວ່າຄວນເວົ້າແບບນັ້ນແບບນີ້ເນາະ. ອອນກະຖາມວ່າເກັ່ງບໍ່ ກະບໍ່ໄດ້ເກັ່ງ ແຕ່ກໍໃຫ້ຄຳປຶກສາ ໃຫ້ຄຳແນະນຳຄົນທີ່ກຳລັງມາໄດ້ເນາະ ຢ່າງເຊັ່ນພວກຫຼານໆທັງຫຼາຍນີ້ແຫຼະເນາະ ທີ່ມາກະສາມາດ ອອນເອງກັບແຟນເອງກະສາມາດໃຫ້ຄຳປຶກສາ ໃຫ້ຄຳສັ່ງສອນເນາະ ເວົ້າງ່າຍຄືສອນຫັ້ນແຫຼະ. ແລ້ວພີ່ຄົນໄທຄົນນັ້ນທີ່ວ່າຮັບຫຼານເນາະ ເຂົ້າເຮັດງານ ເພິ່ນກະວ່າ ບໍ່ເປັນຫຍັງ ດຽວພີ່ຈະສອນເອງ ຄ່ອຍໆເປັນຄ່ອຍໆໄປ. ແລ້ວເພິ່ນກະບອກເລີຍວ່າ ເລື່ອງມາລະຍາດ ເລື່ອງອີ່ຫຍັງ ຄຳເວົ້າຄຳຈາ ດຽວພີ່ຈະສອນເອງ ບໍ່ເປັນຫຍັງ. ໂອ້ ຕ້ອງຂອບຄຸນຫຼາຍໆເດີຈ້າ ພີ່ຄົນນັ້ນ ຖ້າເພິ່ນເຫັນຄລິບເດີຈ້າເນາະ. ແລ້ວກະຂໍຂອບຄຸນເນາະ ພີ່ຄົນໄທທີ່ໃຫ້ເງິນ 500 ຄ່າລົດນຳເດີຈ້າເນາະ ທີ່ເພິ່ນແບບໃຫ້ລົດ ເພິ່ນກະອາດຈະເບິ່ງໃນຊ່ອງເນາະ ແຕ່ກະບໍ່ຂໍເອີ່ຍນາມເດີຈ້າ. ກໍຕ້ອງຂໍຂອບຄຸນເພິ່ນກັບແຟນເພິ່ນຫຼາຍໆເນາະ ທີ່ຍັງເອັນດູພວກເຮົາເນາະ ຄົນລາວ. ເພິ່ນກໍເປັນຄົນອີສານຄືກັນເນາະ ແລກໆເນາະ ທີ່ວ່າເພິ່ນຮັບເຂົ້າທຳງານ ແລ້ວເພິ່ນກໍບອກວ່າໃຫ້ຫາງານລອງ ໃຫ້ຫາງານໄວ້ກ່ອນຫັ້ນນະ ໃຫ້ຫາງານໄວ້ກ່ອນ. ແຕ່ກະໂຊກດີຂອງພວກເຮົາເນາະ ທີ່ວ່າຫາງານໄດ້ໄວເນາະ ແລ້ວເພິ່ນກໍຮັບແລ້ວ ເພາະຄົນອີສານຄືກັນນັ້ນເອງເນາະທຸກຄົນ. ໂອເຄເນາະຈ້າ ສຳລັບຄລິບນີ້ເນາະ ອອນເອງກໍຕ້ອງຂໍຕົວລາພຽງເທົ່ານີ້ເດີ. ເລື່ອງລາວກໍປະມານນີ້ແຫຼະເນາະ ອອນໄດ້ພົບພໍ້ຄົນທີ່ໃຈດີ ພົບພໍ້ຄົນທີ່ແບບ ຍອມຮັບເລີຍວ່າ ຢູ່ປະເທດໄທບໍ່ຕ້ອງຫ່ວງເລື່ອງການອີ່ຫຍັງຫຼາຍໆຢ່າງ ຖືວ່າໂຊກດີເນາະ. ທີແລກກໍຢ້ານຖືກຫຼອກຖືກຫຍັງເນາະ ແຕ່ທີ່ແນ່ໆກໍໂຊກດີໄປອີກແບບໜຶ່ງເນາະທຸກຄົນ. ໂອເຄຄ່ະ ຖ້າໃຜມີຄວາມຄິດເຫັນຈັ່ງໃດກໍຢ່າລືມຄອມເມັນມາພູດຄຸຍກັນເດີຄ່ະ. ສຳລັບຄລິບນີ້ໄປລະຄ່ະ ສະຫວັດດີຄ່ະ ບາຍບາຍ.